ສະບາຍດີເນາະ ມື້ນີ້ມາພົບກັບບ້ານນາພາແຊບ. ມື້ນີ້ຂ້າພະເຈົ້າສອງຄົນຊິມາກິນ ກິນອີ່ຫຍັງວະ? ກິນຫຍັງ? ປີ້ງຫູໝູ. ໂອ້ ລືມ ປີ້ງຫູໝູເນາະ. ໂອ້ຍ ເຈັບກົ້ນເດ້. ໜ້າກິນມາກເລີຍ. ໂອ້ຍ ເຈັບ ເປັນຕາແສບ. ມື້ນີ້ມາກິນຢູ່ປ່າຢູ່ດົງນະ ເສືອຊິໄລ່ພຸ້ນຈ້ະ. ກິນຢູ່ປ່າຢູ່ດົງ ປ່ຽນບັນຍາກາດ ກິນຢູ່ບ້ານຢູ່ເຮືອນຫຼາຍ. ນີ້ກໍນ້ຳແຈ່ວເນາະ. ກິນຢູ່ບ້ານເຮືອນຫຼາຍບໍ່ແຊບ ກິນຢູ່ປ່ານີ້ອາກາດສົດໃສດີ. ນ້ຳແຈ່ວປີ້ງຫູໝູ. ນີ້ມາກິນຢູ່ປ່າອາເມຊອນ ຈັ່ງໄດ້ເຫັນບິກໃຫຍ່ແບກກຶ ນີ້ນ້ຳແຈ່ວ. ໂອ້ຍ ລົງໄປ ໜ້າກິນມາກເລີຍ. ໂອ້ຍ ຍັງເຈັບກົ້ນຢູ່. ນີ້ຜັກແກ້ມກໍມີເນາະ. ໂອ້ຍ ພີ່ນ້ອງເນາະ ນີ້ເຄຍບໍ່ຈັກດອກບອກ. ໂອ້ຍ ໂອ້ຍ ເຢຍ ນີ້ ຍ່ອງປາເທິງນີ້ກໍໄດ້. ຊິແລະກິນຢູ່ປ່າຢູ່ດົງ. ຖ້ວຍ ໂອ້ຍ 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 ກໍຢ້ານຢູ່. ເບິ່ງ ບໍ່ຍາກ ບໍ່ຍາກ. ຢ້ານຊິບໍ່ໄດ້ກິນລະຕອນນີ້ນີ້. ຈັ່ງຊີ້. ໂອ້ ຄັກໆໆ. ໂອ້ຍ ຈັ່ງຊີ້ບໍ່ໄດ້. ນີ້ ໂອ້ຍ ນີ້ ກິນກັນນ້ຳລາຍເຮີຍລະນີ້. ນີ້ ໂອ້ຍ ສະໝອງ ກິນ ກິນ ກິນ. ນີ້ເນາະພີ່ນ້ອງເນາະ. ກິນຢູ່ປ່າຢູ່ດົງ. ນີ້ກໍໃສ່ເນາະ ໃສ່ໝູເນາະ. ໂອ້ຍ ຊີ້ນະ ໂອ້ຍ ເຍີຍ ຈັ່ງແມ່ນມັນແຊບ. ຈັ່ງແມ່ນມັນແຊບອີ່ຫຼີ. ໂປະທະ ຈັ່ງວ່າ ກິນ ກິນ ກິນ. ຜັກຫອມ ຜັກສະຫຼັດເນາະ ຢູ່ສວນເນາະ ປູກບັກຫຼາຍໆເນາະ. ກິນຢູ່ປ່າຢູ່ດົງ ປ່ຽນບັນຍາກາດມາ. ໂອ້ຍ ເຢຍອີກ. ແຊບເນາະ. ກິນຢູ່ປ່າເດ້ມື້ນີ້. ກິນສອງຄົນຄືເກົ່າເນາະ. ຢາກກິນກໍນຳມາເນາະ ຢູ່ແຖວປ່າອາເມຊອນ. ໂອ້ຍ ຍັງເຈັບກົ້ນຢູ່ ຢ້ານ. ຢູ່ເບິ່ງນີ້ ໜ້າກິນລະ. ຊູມກ້ອງເຂົ້າມາແດ່ ນີ້. ພັນ ກໍປົດນີ້ເນາະ. ກິນຢູ່ປ່າເນາະ ແບບຄົນປ່ານີ້ ແຕ່ງໂຕບໍ່ຄືຊື່ ເປັນຕາຊິຍົກເບິດ ແນວຖ້ວຍແຈ່ວນີ້ ຖ້ວຍຍ່າງນີ້ເນາະ. ນີ້ຈະແມ່ນຈະຄັກ ໃສ່ໝູ ໝູນີ້ກໍເປັນລ່າມາເອງເດ້ ລ່າຢູ່ແຖວປ່າອາເມຊອນນີ້ແຫຼະ. ລືມບໍ່ໄດ້ຖ່າຍຕອນລ່າໃຫ້ເບິ່ງ. ນ້ຳແຈ່ວກໍຫວານໆເນາະ ຊີ້ນໝູນີ້ກໍປີ້ງ ມັນກອບດີເນາະ. ໂອ້ຍ ກິນຖືກປາກຂະໜາດ. ເອັນນີ້ ຂ້າງປີ້ງຫູໝູນີ້ເນາະ. ເຈົ້າ ມັນແຊບເຈົ້າ. ນີ້ພີ່ນ້ອງເນາະ ຜັກຫອມເນາະ. ຊິມັນຄຳບັກໃຫຍ່ເດີ. ນີ້ກໍປົ່ນ ຈ້ຳ ມາ ມາ ພີ່ນ້ອງ ມາ ມາ ມາກິນນຳກັນເດີ. ເລືອດສຸກປາກ. ໂອ້ຍ. ນີ້ພີ່ນ້ອງເນາະ. ຊິແມ່ນຈະເຮັດຄຳໃຫຍ່. ເຮັດຄຳໃຫຍ່ ກິນເນາະ. ກິນສອງຄົນຈະແມ່ນມັນແຊບເນາະ. ກິນຢູ່ປ່າຢູ່ດົງອີກ. ໂອ້ຍ. ອາກາດໂຄດດີເລີຍພີ່ນ້ອງເອີຍ. ນີ້ ຄຳໃຫຍ່ໂລດ ໂປຕະ ໂປຕະ ໃສ່ຜັກຫອມເຂົ້າໄປ ເອົາໃສ່ເຂົ້າໄປ ເຮັດ ເອີຍ ຊິ ຍຳຂີ້ຫີນ ຊິກືນໄດ້ຢູ່ບໍ່ເດ້. ຈິ້ມເຂົ້າໄປເນາະ ຈ້ຳເຂົ້າໄປນີ້ ນ້ຳແຈ່ວ ອໍ ຈ້ຳໃໝ່ອີກ ບໍ່ໄດ້ໃຈ. ປອກ ແຊບຫຼາຍເນາະ. ເຕັມປາກເລີຍ ປາກເກືອບບໍ່ໄດ້ເນາະ. ໂອ້ຍ ໂປຕະ ເອີຍ ຕັດອອກ ຕັດອອກເລີຍ. ບູ ຊິແຊບຂະໜາດນີ້ເນາະ ພີ່ນ້ອງ. ໂອ້ຍ ແຊບອີ່ຫຼີ ສຸດຍອດເລີຍ. ທີ່ຄຳໃຫຍ່ຫຼາຍຢ່າງນີ້ ສະໝັກເລີຍ. ເດີ ກິນຢູ່ປ່າຢູ່ດົງເນາະ ແຊບພີ່ນ້ອງເອີຍ. ກິນຢູ່ປ່າຢູ່ດົງສອງຄົນເນາະ. ຈັ່ງວ່າເສືອນີ້ຫອມຊີ້ນນີ້ມາຫາຍ ພໍດີຈາກໄກ່ ຈາກປີ້ງຊີ້ນໝູ ກາຍປີ້ງເສືອໄດ້ບັດນີ້. ກິນປີ້ງເສືອໃຫ້ເບິ່ງ. ເສືອໂຄງ ເຮັດຄຳບັກໃຫຍ່ໂລດ. ອີ່ ແມ່ນຫຍັງ ຊີ້ນ ຕັບ ບໍ່ແມ່ນ ຊີ້ນມັນລະ. ຍົວໆຈ້າ ມາເດີ ມາເດີພີ່ນ້ອງ. ແຊບພີ່ນ້ອງ. ນີ້ຕັບມັນພີ່ນ້ອງ ຕັບມັນເນາະ ຕັບໝູນີ້. ພັນກັບເຂົ້າປຸ້ນນີ້ນະ. ເອີຍ ໂອ້ຍ ກິນ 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 ຊິເບິດ ເລີ່ມຊິເບິດນ້ຳແລ້ວພີ່ນ້ອງເອີຍ. ໂອ້ຍ ພີ່ນ້ອງເອີຍ ນ້ຳແລ້ວ ພີ່ນ້ອງ ນ້ຳລາຍບໍ່ເຮີຍ ບໍ່ມີເນາະ. ນີ້ ກິນຢູ່ປ່າຢູ່ດົງ ຄຳໂຕໆເນາະ ຄຳໂຕໆ ຜູ້ໃດບໍ່ຢາກເນາະ. ຕັບໝູ ໃສ່ເຂົ້າໄປ. ນີ້ ບໍ່ຄິດວ່າມາກິນຢູ່ປ່າຢູ່ດົງວ່າຊິແຊບເນາະ. ໂອ້ ລົມກໍຊິເຢັນ ບໍ່ມີຫຍັງລົບກວນເນາະ. ມັນຢູ່ປ່າຢູ່ດົງເນາະ. ມັນກໍບົກໃຫຍ່ ສຽງນົກສຽງໜູກໍບໍ່ມີ. ສຽງນົກສຽງໜູບໍ່ມີ ຈະໄດ້ຮ້ອງຢູ່ເຈັບໆ ຮ້ອງມັນບໍ່ແຮງ. ຢູ່ປ່າກໍຊິມີນົກ ມັນວ່າບໍ່ມີ. ຢູ່ບ້ານແລ້ວ ສຽງລົດລົບກວນ. ໃບຫວານນີ້ ເອົາມາປູໜັງນີ້ກໍໃບຕອງກົງເນາະ ໃຊ້ເປັນປະໂຫຍດພີ່ນ້ອງ. ມັນຕ້ອງຊິ ປີ້ງຫົວໝູນີ້. ສຸດຍອດພີ່ນ້ອງເອີຍ ສຸດຍອດຫຼາຍ. ແຊບ ລອງໄປຊື້ມາກິນເບິ່ງເນາະພີ່ນ້ອງ. ກິນຢູ່ປ່ານີ້ແຊບແຊບ. ຢ້ານເສືອຊິໄລ່ເດີ. ເປັນໄງ? ເອີຍ ຈະແມ່ນແຊບ ໂປະຕະ ທ່ານຜູ້ຊົມ ເບິ່ງ ບໍ່ມີອີ່ສັງເນາະ. ຕົວະ ຕົວະ ອໍ ຢອກໄວ້ ຢອກ. ກິນຕໍ່ ກິນຕໍ່ ມາກິນຕໍ່ມາ ກິນປີ້ງຫົວໝູເນາະ. ມາກິນຕໍ່ ກິນແຕນທາງໃດດອກ. ໂອ້ຍ. ລີ່ມອີ່ມນຳແລ້ວເດ້ນີ້. ອາຫານຈະແມ່ນມັນເຂົ້າປາກຂະໜາດເນາະ ປີ້ງຫົວໝູນີ້ພີ່ນ້ອງ. ເຂົ້າປາກແລ້ວຈຶ່ງລົງທ້ອງ. ເອົາແລ້ວຈັ່ງວ່າ. ນີ້ກະເປັນພາກສ່ວນໜຶ່ງຂອງຫູໝູເນາະ ໃສ່ມັນເຂົ້າໄປ ໃສ່ມັນຄຳບັກໃຫຍ່. ອັນນີ້ພາກສ່ວນໄສ້. ພາກສ່ວນໄສ້ ໄສ້ຫຍັງ? ໄສ້ໝູ. ໂອະຕາ ຈ້ຳມັນເຂົ້າໄປນີ້ ຈ້ຳ ຈ້ຳ ຈ້ຳ. ບ່າວບອກ. ເອັນມັນນີ້ ເອັນຫູໝູນີ້. ໂອ້ຍ ແຕ່ມັນແຊບເນາະ. ກິນຫູໝູແລ້ວມັນຮູ້ສຶກ ກິນ ຮູ້ສຶກຢາກກິນໝາກໄຂ່ຫຳມັນ. ໂອ້ຍ ເຂົາວ່າມັນ ກິນລະ ມັນອັນນັ້ນ ມັນຖືກທ້ອງແລ້ວ ຫຳມັນຢາກໃຫຍ່. ບອກໄປແລ້ວບັດນີ້. ແລ້ວມັນແຊບເນາະ. ແຊບດີ. ບັນຍາກາດກະຄວາມດີອະ. ໂປະຕະ. ໂອ້ຍ ກິນຢູ່ປ່າຢູ່ດົງ ຈະມັນແຊບອີ່ຫຼີພີ່ນ້ອງເອີຍ. ມັນຊວນລຸງພົງມາກິນເນາະ. ມັນຊວນລຸງພົງກິນຢູ່ປ່າຢູ່ດົງນີ້. ອໍ ຄຳປະຈຳໂຕຂອງລາວນີ້ ມີແຕ່ຫຼັງສະຖານີຮີຈອດພຸ້ນແຫຼະ. ນີ້. ແຊບ. ເລີ່ມອີ່ມນຳແລ້ວນີ້. ຊິເບິດແລ້ວເນາະພີ່ນ້ອງເນາະ. ກິນເບິດນະ. ມີແຕ່ແນວແຊບໆເນາະ. ໂອ້ຍ ໜ້າກິນມາກເລີຍ. ອໍ ນີ້ກໍຕັບເນາະ ຕັບໝູເນາະ. ນີ້ກໍຈະແມ່ນໜັງມັນເນາະ. ນີ້ ດຽວ ຄັບ. ບໍ່ມີຄຳເວົ້າໄດ້ ມີແຕ່ໃຊ້ຄວາມແຊບ. ຂຶ້ນສະຫວັນເລີຍ. ໂດຍສະບາຍ. ໂອ້ຍ ມັນກິນເມືອງ ມັນກິນຢູ່ປ່າເລື່ອງເລີຍ. ຢູ່ປ່າອາເມຊອນເນາະ. ຢູ່ແຖວປ່າອາເມຊອນ. ປ່າຕົວນີ້ນີ້ ຢູ່ປ່າຂອງອາເມຊອນ ເປັນປ່າ ຂອງສະຫວັນເນາະ. ບ່ອນເຂົາລ້ຽງສັດ ລ້ຽງໝູເນາະ. ນີ້ກໍໄປລ່າໝູມາກິນ ລັກລ່າໝູເຂົ້າມາກິນ. ນີ້ປ່າແຖວນີ້ກໍ ຜູ້ດູແລກະຈະເປັນແບກຶເນາະ. ຊ່ວງນີ້ແບກຶຍັງບໍ່ທັນອອກຫາກິນ ເງືອປ່າອາເມຊອນ. ແຕ່ວ່າເນາະ ຈັກໜ່ອຍເຂົາກໍຊິພາ ປ່າອາເມຊອນນີ້ຊິພາຄົນດູແລເນາະ ລ້ຽງໝູເນາະ. ໝູນີ້ກໍໝູເພິ່ນເລີຍ ມາຂ້າມາໃຫ້ປີ້ງກິນເນາະ. ບໍ່ເຊື່ອບໍ່? ມັນຂໍເຂົ້າປາກເລີຍ. ໂອ້ຍ ເລີ່ມຊິເມືອນຳແລ້ວ. ຜັກອີ່ຫຍັງກະ ເຂົ້າປອກເຂົ້າປຸ້ນກະເບິດນຳແລ້ວເນາະ. ໃສ່ມັນເຂົ້າໄປນີ້ ແຈ່ວກະເບິດ ຂີ້ມູກແຕກ ອີ່ມແລ້ວເດ້. ປີ້ງຫູຄວາມແຊບເນາະ ກິນບໍ່ເຫຼືອເລີຍເນາະ. ຂອງຖືກປາກອີ່ຫຼີນີ້ ກິນກະລົງທ້ອງຄືເກົ່າ. ແກ້ມມັນຢູ່ນີ້ແຫຼະ. ນີ້ມັນກໍມາເທົ່າ ນີ້ພີ່ນ້ອງ ໂອ້ຍ ສີນີ້ພັນຂະໜາດນີ້. ໂອ້ຍ. ບໍ່. ໂອ້ຍ ພີ່ນ້ອງເອີຍ. ເອີຍ ນີ້ເບິ່ງວ່າ ເຮັດຄຳບັກໃຫຍ່ເລີຍ. ສຸດຍອດເດ້. ເຮັດຄຳບັກໃຫຍ່ເລີຍ. ຄຳໂຕໆ ນະ ກິນເຕັມປາກເລີຍ. ມັນແຂນເອງບໍ່ໄດ້. ຈ້ຳເຂົ້າໄປນີ້ ຈ້ຳ. ໂອ້ຍ. ແຊບຫຼາຍພີ່ນ້ອງເອີຍ. ໂປະຕະ. ຄຳສຸດທ້າຍເນາະພີ່ນ້ອງເນາະ. ປີ້ງໝູກໍເບິດແລ້ວເນາະ ນ້ຳແຈ່ວກໍເບິດເນາະ. ກິນ ຄຳກໍນ້ອຍໆລົງນະ. ເອົາເບຍ ໄວ້ເຈົ້າ ຢາກັນ. ນີ້ພີ່ນ້ອງ ຄຳສຸດທ້າຍນະ. ໂອ້ຍ. ແຊບດີ. ໂປະຕະ. ມີແຕ່ຜັກເນາະພີ່ນ້ອງເນາະ ເບິດແລ້ວເນາະ ຕອນດຽວເນາະ. ສຳລັບຄລິບນີ້ກໍອີ່ມ ບໍ່ມີຫຍັງຫຼາຍດອກ. ອີ່ມແຮງ. ກົບ. ຄລິບນີ້ກໍ ກົບຢູ່ແຖວໃດວະ? ເບິດນີ້ນະພີ່ນ້ອງເນາະ ຢ່າລືມຝາກກົດຕິດຕາມ ກົດໄລ ກົດແຊເນາະ ກົດ Subscribe ເນາະ. ຖ້າຈະຮູ້ໃຫ້ກິນແບບນີ້ເນາະ ໃຫ້ຄອມເມັນມາເນາະ. ກິນຢູ່ ມີແຕ່ຂອງແຊບໆເນາະ ກິນຢູ່ປ່າເນາະ ຢູ່ປ່າອາເມຊອນເນາະ. ປ່າອາເມຊອນ. ລອບນີ້ຂໍຕົວລາໄປກ່ອນ ບາຍບາຍ.